ສະບາຍດີ. ຖືວ່າມື້ນີ້ກໍພໍ້ກັນຄືເກົ່າເນາະ, ສະບາຍດີຄືເກົ່າເນາະ. ມື້ນີ້ເຮົາຊິໄປພາກັນໄປເບິ່ງອັນນ່າ ວິທີຕັ້ງລະຫັດຂອງ XR ເນາະ ວ່າຊິເຮັດແບບໃດ ຕັ້ງລະຫັດ ຕັ້ງຊື່ເນາະ. ສຳລັບໄປເບິ່ງນຳກັນເລີຍເນາະ. ແລ້ວກ່ອນອື່ນເຮົາກໍໄປເຂົ້າ Mixer ຄືເກົ່າເນາະ ແລ້ວກໍ Connect ຄືເກົ່າຄືເດີມເນາະ. ກັບເຂົ້າສູ່ໜ້າຕ່າງຂອງ Mixer XR ເນາະ, ໄປທີ່ Setup ແຈນີ້ເນາະ ແລ້ວກໍໄປເຂົ້າບ່ອນຕັ້ງ Wi-Fi ຂອງເຄື່ອງຕໍ່ເຄື່ອງເນາະ. ອັນນີ້ເປັນລະຫັດແບບນີ້ແຕ່ກີ້ເນາະ, ດຽວເຮົາມາປ່ຽນຊື່ໃໝ່ເນາະ. NPT ໃສ່ຊື່ຕໍ່ໄປຍາວໆກໍໄດ້ເນາະ, ມັນຈັ່ງຕ່າງໆກັນເດ້. ມະຫາຊົນ ມະຫາຊົນ ແລ້ວກໍລະຫັດເພີ່ມເຂົ້າໄປ ເອົາເບິ່ງເດີ ຕົວນີ້ເຂົາໃຫ້ໃສ່ອັນນ່າ ຫ້າໂຕກັບ 13 ໂຕເນາະ, ອັນນີ້ເຮົາໃສ່ຫ້າໂຕກໍພໍ. ໜຶ່ງ ສອງ ສາມ ສີ່ ເອົາ ສີ່ ຫ້າ ສີ່ ສາມ ສອງ ໜຶ່ງ ສົມມຸດວ່າເນາະ ຫ້າໂຕ ແລ້ວກໍ Apply ເນາະ Apply ແລ້ວກໍປິດໜ້າຕ່າງຕົວນີ້ໄປເນາະ ແລ້ວກໍປິດໜ້າຕ່າງຕົວນີ້ອອກ ແລ້ວໄປປິດ Mixer Mixer ປິດແລ້ວເປີດໃໝ່. ລອງໄປເຊື່ອມຕໍ່ ນີ້ ຊື່ເຮົາຕັ້ງໃໝ່ກັນເນາະ XR18 NBT ມະຫາຊົນ ແລ້ວກະໄປ Connect ນີ້ ເຮົາກໍໃສ່ໄປເລີຍເລກລະຫັດນີ້ ຫ້າ ສີ່ ສາມ ສອງ ໜຶ່ງ ແລ້ວກໍ Next Yes ເນາະ. ແລ້ວເຮົາເຂົ້າເທື່ອໜ້າກໍມີແຕ່ເຮົາເຊື່ອມຕໍ່ແລ້ວກໍໄດ້ເນາະ. ສ່ຳນີ້ເຮົາກໍສາມາດເຊື່ອມຕໍ່ຕົວໃໝ່ໄດ້ ແຕ່ວ່າເຄື່ອງຕົວອື່ນບໍ່ສາມາດເຊື່ອມຕໍ່ໄດ້ເນາະ ຄັນເຮົາຕັ້ງແບບນີ້. ຄັນເຮົາຕັ້ງລະຫັດແບບຊີ້ ເວລາເຮົາໃຊ້ເຮົາຊິສະດວກເນາະ ຄົນອື່ນຈະເຂົ້ານຳເຮົາບໍ່ໄດ້ເນາະ. ຖ້າເຮົາໃຊ້ຫຼາຍອັນ ໃຊ້ເຊື່ອມຕໍ່ຫຼາຍອັນນີ້ ເຮັດໃຫ້ສັນຍານມັນແຫ້ງ ມັນຄ້າງເລີຍເນາະ. ນີ້ເນາະ ຖືວ່າໃຊ້ໄດ້ນີ້ເນາະ. ອັນນີ້ແມ່ນວິທີການຕັ້ງລະຫັດຂອງ XR ເນາະ. ຊັ້ນແຫຼະ ຄລິບນີ້ແມ່ນໝົດສ່ຳນີ້ເນາະ. ຄລິບໜ້າແລ້ວເຮົາໄປຕໍ່ເບິ່ງລາຍລະອຽດຕົວອື່ນເນາະ. ນັ້ນແມ່ນການຕັ້ງລະຫັດຂອງ XR ເນາະ, ຖືວ່າມັນກໍມີຜົນດີເນາະ, ຖ້າເຮົາຕັ້ງມັນກໍມີຜົນດີເນາະ. ຄັນເຮົາບໍ່ຕັ້ງກໍວ່າ ໃຜມາກໍເຂົ້າໄດ້ ໃຜມາກໍເຂົ້າໄດ້ເນາະ, ສັນຍານຈະຊິເປັນແນວໃດແລ້ວເນາະ 10 ຄົນເຂົ້າຊີ້ເນາະ. ເນາະ. ສະແລນ ທຸກໆທ່ານເນາະ ທີ່ເຂົ້າມາເບິ່ງ ແລ້ວກະຄັນມີຄວາມຮູ້ດີໆ ກໍມາຄອມເມັນທາງໃຕ້ກ້ອງຄລິບເນາະ, ສະແດງຄວາມຄິດຄວາມເຫັນທາງໃຕ້ກ້ອງຄລິບເນາະ ເພື່ອ ຄັນມີບົດຮຽນດີໆ ກໍແຊກັນໄປໃນຫັ້ນແຫຼະເນາະ, ພໍໄດ້ໄປຕໍ່ຍອດຊ່ອຍກັນເນາະ. ສຳລັບປັດຈຸບັນກໍແມ່ນທ່າມກາງການແຜ່ລະບາດຂອງພະຍາດໂຄວິດ-19 ເນາະ, ກໍຂໍໃຫ້ທຸກໆທ່ານຮັກສາສຸຂະພາບເນາະ. ຂອບໃຈ.